ສະບາຍດີເນາະ ອາຈານທຸກທ່ານທຸກຄົນທີ່ຢູ່ໃນກຸ່ມເນາະ. ມື້ນີ້ຂ້າພະເຈົ້າກະມີເຄັດລັບ ຫຼືວ່າວິທີທີ່ວ່າມາແປງຈັງຫວະໃຫ້ມັນມ່ວນເນາະ ໃຫ້ຫຼິ້ນເຂົ້າກັບວັນແມນແບນເຮົານີ້. ຈັງຫວະທີ່ເອົາມາໃນຄີບອດແລ້ວມັນ ເວລາເຮົາເອົາເຂົ້າມາຫຼິ້ນແລ້ວມັນ ສຽງດົນຕີມັນຈະບໍ່ຖືກກັນເນາະ, ບາງຈັງຫວະກໍຖືກ ບາງຈັງຫວະກໍບໍ່ຖືກເນາະ. ຕອນນີ້ກໍສະເພາະຜູ້ທີ່ທ່ານຮູ້ເນາະ, ສະເພາະຄັນວ່າຜູ້ທ່ານອາຈານໃດຮູ້ແລ້ວກໍຜ່ານໄປເນາະ. ຕົວຢ່າງຄືຈັງຫວະນີ້ເນາະ, ຂ້າພະເຈົ້າຊິໃຫ້ຟັງເບິ່ງກ່ອນເນາະ, ອິນໂທ ໃຈຊ້ຳທີ່ຄຳສະໂໜດ. ແຕ່ລະອິນໂທ ອິນໂທ A ອິນໂທ B ອິນໂທ C ເນາະ, ຟັງເບິ່ງນຳກັນ. ເນາະ ຟັງເບິ່ງອິນໂທ C ນີ້ບາດ ສະໂລ. ເນາະ ມັນຈະເປັນຈັ່ງຊີ້ ຈັງຫວະທີ່ເຮົາມາແລ້ວບໍ່ທັນໄດ້ແປງໃຫ້ມັນເຂົ້າກັບວັນແມນແບນນີ້ເນາະ. ແລ້ວຂ້າພະເຈົ້າຈະລອງມາແປງເນາະ ບາດນີ້ ຄືອິນໂທ A ນີ້ ກ່ອນອື່ນໝົດເຮົາຈະເຂົ້າຢູ່ວິນໂດ ວິນໂດ ແລ້ວມາເຂົ້າສະໄຕເອດິຕໍນີ້. ຫຼັງຈາກນັ້ນເຮົາມາເລືອກຢູ່ນີ້ ເຮົາຊິແປງຢູ່ຫ້ອງໃດ ແມ່ນ A ແມ່ນ B ແມ່ນ C ອິນໂທໃດ ເຮົາກໍເຂົ້າຢູ່ນີ້ແຫຼະເນາະ. ຂ້າພະເຈົ້າຈະແປງຢູ່ອິນໂທ A ອິນໂທ A ນີ້ ເຂົ້າມາແລ້ວເຮົາຈະເບິ່ງ ຄືຫ້ອງ 9 ຫ້ອງ 10 ນີ້ແມ່ນເຮົາບໍ່ແຕະຕ້ອງເນາະ, ມັນຈະເປັນກອງ 9 10 ນີ້ ແຊນແນວ 9 ແຊນແນວ 10. ເຮົາຈະມາເບິ່ງ 11 ຫາ 16 ນີ້ ແລ້ວກໍ 8 ຂຶ້ນໄປຫາ 1. ເຮົາຈະມາເບິ່ງ 12 ນີ້ ມັນຈະເປັນສຽງນີ້ ມາຟັງ ກົດດີດເບິ່ງ ກົດໃສ່ນີ້ ກົດດີດເບິ່ງ ນີ້ ສຽງມັນຈະຢູ່ນີ້ ນີ້ເນາະ ສຽງ. ຖ້າວ່າບໍ່ມັກ ເຮົາມາປ່ຽນກໍໄດ້ ປ່ຽນເປັນ 17 ເນາະ. ເຮົາລອງຟັງເບິ່ງ 17 ຄືຂ້າພະເຈົ້າມັກສຽງນີ້ 7 ໂອເຄ. ແລ້ວເຮົາຟັງເບິ່ງຢ່າງເນາະ ທີ່ຂ້າພະເຈົ້າໃຫ້ຟັງ ສຽງກີຕາເນາະ ບໍ່ອອກ ເວລາສະໂລກີຕາ. ເຮົາມາຫາເບິ່ງກີຕາ ມັນຈະເປັນສຽງນີ້ ແລ້ວເຮົາຈະມາປ່ຽນຢູ່ນີ້ ກີຕາມັນຈະຢູ່ທີ່ 27 ເນາະ. ສຽງຕົວນີ້ຈະເປັນສຽງ ເຮົາໃສ່ແຊັກໂຊໂຟນກໍໄດ້ ແລ້ວເຮົາ ໂອເຄ ເອົາໄຟລ໌ໄປເຊບໄວ້ ເຊບໄວ້ ແລ້ວເຮົາມາຟັງເບິ່ງກ່ອນເນາະ. ນີ້ມັນຍັງເຖົ້າຢູ່ເນາະ ປ່ຽນໄດ້ແລ້ວ ແຕ່ວ່າມັນຍັງເຖົ້າ ເຮົາກໍເຂົ້າອີກຄືເກົ່າ ວິນໂດ ສະໄຕເອດິຕໍນີ້ ມາໃສ່ອິນໂທ A ສຽງນີ້ເຖົ້າ ຍັງເຖົ້າຢູ່ ສຽງ YC ກໍຍັງເຖົ້າ. ແລ້ວເຮົາຈະມາປ່ຽນຢູ່ນີ້ ສຳລັບໄຮຄີນີ້ ຂ້າພະເຈົ້າກໍອ່ານບໍ່ເປັນພາສາອັງກິດ ມາໃສ່ຄີເຂົ້ານີ້ເນາະ. ເຮົາມາເລືອກຢູ່ນີ້ ຢາກໃຫ້ມັນເຖົ້າ ໃຫ້ມັນເຖົ້າກໍໃສ່ເລື່ອນຂຶ້ນມາ ຢາກໃຫ້ມັນໜຸ່ມກໍລົງມານີ້ເນາະ. ຂ້າພະເຈົ້າຢາກໃຫ້ມັນໜຸ່ມກໍໃສ່ B ນີ້ ໂອເຄ. ກັບສຽງກີຕາ ກີຕາມັນຍາວ ມັນກໍເຖົ້າ ປ່ຽນຄືກັນ ໂອເຄ. ເຊບ ເຊບມາຟັງນຳກັນ ແຕ່ສຽງມັນຊິເປັນຈັ່ງໃດ. ສາມາດປ່ຽນໄດ້ ແປງໄດ້ເນາະ ຄືບໍ່ຢາກໃຫ້ມັນຄືຕົ້ນສະບັບ ກໍປ່ຽນເອົາຕາມນີ້ແຫຼະເນາະ. ນີ້ Subject ສຽງຕົວນີ້ຈະເປັນສຽງກີຕາ ລູກກີຕາ. ໂອເຄ ມາຟັງເບິ່ງ. ມາຟັງຕົວ C. ສຽງແຊັກໂຊໂຟນຈະບໍ່ອອກ ມັນແປງຄືກັນ. Distort ແລ້ວມາເຂົ້າ Intro C Intro C ສຽງແຊັກໂຊໂຟນນີ້ ແຊັກໂຊໂຟນ ເຮົາປ່ຽນໃສ່ 67 ຂ້າພະເຈົ້າໃສ່ 67 ເນາະ 67 ແລ້ວ ສຽງອື່ນມີບັນຫາ ໂອເຄ ແລ້ວກໍລອງເຊບ ລອງຫຼິ້ນເບິ່ງຕົວນີ້. ຍັງເທົ່າຢູ່ເນາະ ເທົ່າຄືເກົ່າ. Intro C ນີ້ ລົດລົງ ຈອມເລີຍ ໂອເຄ ເຊບ ຟັງເບິ່ງ. ນີ້ປະມານນີ້ເນາະ. ມາຟັງເບິ່ງ Intro B. ຄືກັນເນາະ ເຮັດຄືເກົ່າ. ເອົາມາເບິ່ງ Intro B. ແຊັກໂຊໂຟນ ນີ້ ຄີລົງ ກີຕາ ໂອເຄ ໂອເຄ ເຊັບ ຟັງເບິ່ງອີກ. ໂອເຄ ກະຊິປະມານນັ້ນແຫຼະ. ຕົວຢ່າງວ່າຕົວໃດບໍ່ອັນນັ້ນກະເຮົາມາປ່ຽນເອົາຄືກັນ. ສົມມຸດວ່າມີ A ມີ B ນີ້ ຄືສຽງກີຕາມັນບໍ່ອອກ ເຮົາກໍມາປ່ຽນເອົາຕາມນີ້ ເຮົາກໍເລືອກຕາມເຮົາ ຄືສ່ວນໃຫຍ່ຖືກໄປແລ້ວເນາະ. ຕົວຢ່າງຄືບາງຈັງຫວະມັນຈະຢູ່ນີ້ ສຽງກີຕາເດີ ຂ້າພະເຈົ້າຈະລອງສຽບ ແລ້ວລອງຫຼິ້ນໃຫ້ເບິ່ງ. ສຽງກີຕານີ້ ຂ້າພະເຈົ້າເຫັນຫຼາຍໆອາຈານທີ່ ຈັງຫວະທີ່ບໍ່ໄດ້ແປງ ມັນຈະເປັນປະມານນີ້ແຫຼະ ສຽງກີຕາບໍ່ອອກເນາະ. ເຮົາມາແປງ ຄືຂ້າພະເຈົ້າເວົ້າ ກໍບໍ່ຍາກ ມາແປງໃສ່ກີຕາ. ໂອເຄ ກໍຊິປະມານນີ້ແຫຼະເນາະ. ກໍລອງໆເບິ່ງ ຕົວໃດທີ່ບໍ່ເຂົ້າໃຈກໍແຊັດມາຖາມກໍໄດ້ເນາະ. ຍິນດີຕ້ອນຮັບ. ໂອເຄ.